ທັກສະພໍ່ແມ່ ຫຼື Parenting Skill ອາດຈະເປັນສິ່ງທີ່ບໍ່ຄຸ້ນຫູສຳລັບພໍ່ແມ່ຫຼາຍໆທ່ານ ແລະ ໃນຄລິບນີ້ເຮົາຈະມາທຳຄວາມເຂົ້າໃຈນຳກັນວ່າ ທັກສະພໍ່ແມ່ມັນມີຄວາມສຳຄັນ ແລະ ຈຳເປັນຄືແນວໃດ? ເປັນຫຍັງພໍ່ແມ່ຈຶ່ງຕ້ອງມີທັກສະນີ້? ແນ່ນອນວ່າທຸກຄົນມີວິທີການ, ມີທັກສະໃນການລ້ຽງລູກຂອງຕົວເອງ, ເຊິ່ງວ່າຖືກສືບທອດມາຈາກລຸ້ນຕໍ່ລຸ້ນ. ເຮົາເຫັນພໍ່ແມ່ຂອງເຮົາລ້ຽງເຮົາມາແບບນີ້ ຫຼືວ່າເຫັນຄົນອື່ນທີ່ເຂົາເປັນພໍ່ແມ່ມາກ່ອນ, ເຂົາລ້ຽງລູກເຂົາແບບໃດ, ເຮົາຮູ້ສຶກວ່າໂອເຄ ມັນດີ, ເຮົາກໍພະຍາຍາມທີ່ຈະນຳມາໃຊ້ກັບລູກຂອງເຮົາ. ເຊິ່ງນີ້ກໍເປັນທັກສະຄືກັນ, ເປັນທັກສະທີ່ສືບທອດ ຫຼືວ່າຮຽນຮູ້ຈາກປະສົບການຂອງເຮົາເອງ, ຮຽນຮູ້ຈາກສິ່ງທີ່ຄົນອ້ອມຂ້າງຂອງເຮົາເຮັດໃຫ້ເຮົາເຫັນ. ເຊິ່ງນີ້ກໍເປັນສິ່ງໜຶ່ງທີ່ເຮັດໃຫ້ຫຼາຍຄົນຕັ້ງຄຳຖາມວ່າ ເປັນຫຍັງເຮົາຈຶ່ງຕ້ອງຮຽນທັກສະພໍ່ແມ່? ເພາະວ່າສິ່ງທີ່ເຮົາມີຢູ່ມັນກໍພຽງພໍ ແລະ ສາມາດລ້ຽງດູລູກຂອງເຮົາໄດ້ຢູ່ແລ້ວ. ໃນການເປັນພໍ່ແມ່ ຫຼືວ່າການລ້ຽງລູກຂອງເຮົາ, ແນ່ນອນວ່າທຸກຄົນມີເປົ້າໝາຍໃນໃຈ. ຢາກເຫັນລູກເປັນຄົນດີ, ຢາກເຫັນລູກເປັນຄົນເກັ່ງ, ຢາກເຫັນລູກເປັນຄົນມີຄວາມສຸກ. ແລະ ພໍ່ແມ່ຮູ້ບໍ່ວ່າ ການທີ່ຈະເຮັດໃຫ້ລູກເປັນແບບນັ້ນໄດ້ ມັນຕ້ອງມີຫຍັງເກີດຂຶ້ນກ່ອນ? ເດັກຄົນໜຶ່ງຈະເຕີບໂຕມາຢ່າງມີຄວາມສຸກ, ເປັນຜູ້ໃຫຍ່ທີ່ມີຄວາມຮັບຜິດຊອບໃນຊີວິດຂອງຕົວເອງ, ເປັນຄົນທີ່ມີຄວາມສາມາດຈັດການຊີວິດຂອງຕົວເອງໄດ້ ຫຼືທີ່ພໍ່ແມ່ເອີ້ນວ່າເປັນຄົນເກັ່ງ, ເປັນຄົນມີຄວາມສາມາດ. ສິ່ງເຫຼົ່ານີ້ມັນຈະເກີດຂຶ້ນໄດ້ກໍຕໍ່ເມື່ອລູກຂອງເຮົາມີ self esteem ທີ່ເໝາະສົມ ຫຼືເອີ້ນວ່າມີຄວາມພູມໃຈໃນຕົວເອງ, ມີການເຫັນຄຸນຄ່າໃນຕົວເອງຢູ່ໃນລະດັບທີ່ເໝາະສົມ. ທັກສະພໍ່ແມ່ສາມາດເປັນສິ່ງທີ່ສ້າງໃຫ້ລູກມີຄວາມພູມໃຈໃນຕົວເອງ, ເຫັນຄຸນຄ່າໃນຕົວເອງ, ໃຫ້ລູກຮູ້ສຶກວ່າມີຕົວຕົນໃນຄອບຄົວ ຫຼືໃນຂະນະດຽວກັນ, ທັກສະຂອງເຮົາໃນຖານະທີ່ເຮົາເປັນພໍ່ແມ່ ສາມາດດ້ອຍຄ່າລູກ, ສາມາດເຮັດໃຫ້ລູກຮູ້ສຶກບໍ່ມີຕົວຕົນ, ຮູ້ສຶກວ່າບໍ່ມີຄຸນຄ່າ ແລະ ຂາດຄວາມພູມໃຈໃນຕົວເອງ. ແລະ ໃນຄລິບນີ້ເຮົາຈະມາແບ່ງປັນສາມທັກສະທີ່ພໍ່ແມ່ຄວນມີ ເພື່ອທີ່ຈະສ້າງໃຫ້ລູກມີຄວາມພູມໃຈໃນຕົວເອງ, ເພື່ອທີ່ຈະກ້າວໄປເປັນຜູ້ໃຫຍ່ທີ່ມີຄວາມຮັບຜິດຊອບ ແລະ ສາມາດຈັດການຊີວິດຂອງຕົວເອງໄດ້. ທັກສະທີ່ຈຳເປັນຢ່າງໜຶ່ງສຳລັບຄົນທີ່ເປັນພໍ່ແມ່ຈະຕ້ອງມີກໍຄືທັກສະໃນການຮັບຟັງ. ຮັບຟັງຢ່າງເຂົ້າອົກເຂົ້າໃຈ, ບໍ່ຕັດສິນລູກໃນແງ່ລົບ, ເພື່ອທີ່ຈະນຳໄປສູ່ຄວາມເຂົ້າໃຈທີ່ແທ້ຈິງ, ສາມາດຮັບຮູ້ອາລົມຄວາມຮູ້ສຶກຂອງລູກ ແລະ ຕອບສະໜອງໄດ້ຢ່າງເໝາະສົມຕາມສິ່ງທີ່ລູກກຳລັງຮູ້ສຶກຢູ່. ທັກສະໃນການຮັບຟັງທີ່ດີ ເພື່ອທີ່ຈະເຂົ້າໃຈອາລົມຄວາມຮູ້ສຶກຂອງລູກກ່ອນທີ່ຈະຕອບສະໜອງ. ເຊັ່ນວ່າເວລາທີ່ລູກຮ້ອງໄຫ້, ແທນທີ່ພໍ່ແມ່ຈະອອກຄຳສັ່ງວ່າໃຫ້ຢຸດດຽວນີ້, ມິດດຽວນີ້, ພໍ່ແມ່ຄວນຈະຖາມຄວາມຮູ້ສຶກຂອງລູກກ່ອນ, ສະແດງຄວາມເຫັນອົກເຫັນໃຈ, ຕອບສະໜອງອາລົມຄວາມຮູ້ສຶກຂອງລູກກ່ອນ. ເຊັ່ນວ່າ ກໍລະນີທີ່ພໍ່ແມ່ພາລູກນ້ອຍໄວອະນຸບານໄປສົ່ງທີ່ໂຮງຮຽນ, ລູກເກີດຮ້ອງໄຫ້ບໍ່ຢາກລົງຈາກລົດ. ຖ້າພໍ່ແມ່ບໍ່ປະຕິເສດສຽງຮ້ອງໄຫ້ນີ້, ພະຍາຍາມທີ່ຈະຮັບຟັງໃຫ້ຮູ້ວ່າມັນເກີດຫຍັງຂຶ້ນໃນໃຈຂອງລູກ, ລູກກຳລັງຮູ້ສຶກກັງວົນ ຫຼືວ່າຢ້ານກົວຕໍ່ສິ່ງໃດ. ພໍ່ແມ່ສະແດງຄວາມເຫັນອົກເຫັນໃຈ ດ້ວຍການສະທ້ອນອາລົມຄວາມຮູ້ສຶກ, ທຳຄວາມເຂົ້າໃຈຕໍ່ສິ່ງທີ່ມີຢູ່ໃນໃຈຂອງລູກ, ຈະເຮັດໃຫ້ລູກຮູ້ສຶກວ່າເຂົາມີຕົວຕົນ, ຮູ້ສຶກວ່າສິ່ງທີ່ກຳລັງເກີດຂຶ້ນຢູ່ໃນໃຈຂອງເຂົາໄດ້ຖືກເຂົ້າໃຈ, ໄດ້ຮັບຄວາມສົນໃຈ ແລະ ເຂົາຈະເຫັນວ່າເຂົາມີຄຸນຄ່າໃນສາຍຕາຂອງພໍ່ກັບແມ່, ມີຕົວຕົນໃນສາຍຕາຂອງພໍ່ກັບແມ່. ສິ່ງນີ້ຈະເປັນພື້ນຖານທີ່ເຮັດໃຫ້ລູກຮູ້ສຶກວ່າ ເຂົາມີຄວາມສຳຄັນ, ມີຄຸນຄ່າ, ເຫັນຄຸນຄ່າໃນຕົວເອງ ແລະ ເກີດຄວາມພູມໃຈໃນຕົວເອງ. ຫຼືຕົວຢ່າງກໍລະນີທີ່ລູກຢາກເຮັດກິດຈະກຳຢ່າງອື່ນນອກເໜືອຈາກການຮຽນ, ແຕ່ພໍ່ແມ່ບໍ່ເຫັນດີ ເພາະວ່າຢາກໃຫ້ລູກທຸ່ມເທ ຫຼືວ່າໃຊ້ເວລາກັບການຮຽນຫຼາຍກວ່າ. ຖ້າພໍ່ແມ່ບໍ່ມີທັກສະໃນການຟັງ, ພໍ່ແມ່ຈະປະຕິເສດຂໍ້ສະເໜີ ຫຼືວ່າຄວາມຄິດຄວາມຮູ້ສຶກຂອງລູກໄປ, ໂດຍທີ່ບໍ່ທັນໄດ້ຮູ້ເລີຍວ່າລູກຄິດແນວໃດຢູ່. ສິ່ງນີ້ຈະເຮັດໃຫ້ລູກຮູ້ສຶກວ່າ ພໍ່ແມ່ບໍ່ຮັບຟັງເຂົາເລີຍ, ພໍ່ແມ່ບໍ່ເຂົ້າໃຈເຂົາເລີຍ, ຈະເຮັດໃຫ້ເຂົາຮູ້ສຶກວ່າເຂົາບໍ່ມີຄຸນຄ່າ, ບໍ່ມີຕົວຕົນ, ບໍ່ມີຄວາມສຳຄັນສຳລັບພໍ່ແມ່ ແລະ ຈະນຳໄປສູ່ການຂາດຄວາມພູມໃຈ ຫຼືວ່າການເຫັນຄຸນຄ່າໃນຕົວເອງ. ຖ້າພໍ່ແມ່ມີທັກສະທີ່ດີ, ພໍ່ແມ່ຈະຕ້ອງຖາມກ່ອນວ່າ ລູກຮູ້ສຶກແນວໃດ? ຂໍ້ສະເໜີຂອງລູກນີ້ມັນເກີດມາຈາກຄວາມຮູ້ສຶກແບບໃດ, ຄວາມຄິດອັນໃດ, ຄວາມຄາດຫວັງອັນໃດ, ເພື່ອທີ່ພໍ່ແມ່ຈະຕອບສະໜອງໄດ້ຢ່າງເໝາະສົມ. ສິ່ງໃດສົມຄວນບໍ່ສົມຄວນ ພໍ່ແມ່ສາມາດສະເໜີໄດ້ ພາຍຫຼັງທີ່ໄດ້ຮັບຟັງຄວາມຮູ້ສຶກຂອງລູກກ່ອນ. ອີກໜຶ່ງທັກສະທີ່ສຳຄັນສຳລັບພໍ່ແມ່ກໍຄືທັກສະໃນການສອນ. ຈະສອນແບບໃດໃຫ້ລູກຮັບຟັງ ແລະ ເຮັດຕາມ? ພໍ່ແມ່ຈະຕ້ອງຫຼີກລ່ຽງການສອນທີ່ເຮັດໃຫ້ລູກຮູ້ສຶກວ່າກຳລັງຖືກຕຳໜິ ຫຼືວ່າຖືກບັງຄັບ. ພໍ່ແມ່ຈະຕ້ອງມີຄວາມສາມາດໃນການສ້າງຄວາມເປັນທີມດຽວກັນ, ສາມາດສອນຜ່ານເລື່ອງເລົ່າ, ສາມາດສອນຜ່ານນິທານທີ່ບໍ່ເຈາະຈົງ ຫຼືວ່າບໍ່ລະບຸໄປທີ່ຕົວຕົນຂອງລູກ. ຄວນຫຼີກລ່ຽງການສອນລູກໃນເວລາທີ່ຕົວເອງໂມໂຫ ຫຼືວ່າຄຸມອາລົມຂອງຕົວເອງບໍ່ໄດ້. ແລະ ທີ່ສຳຄັນ, ການສອນທີ່ດີທີ່ສຸດຄືການເປັນແບບຢ່າງທີ່ດີໃຫ້ລູກເຫັນ. ທັກສະອັນທີສາມທີ່ພໍ່ແມ່ຄວນມີເພື່ອສ້າງໃຫ້ລູກເຮົາເປັນຄົນທີ່ເຫັນຄຸນຄ່າ ແລະ ມີຄວາມພູມໃຈໃນຕົວເອງ ຄືທັກສະໃນການຍ້ອງຍໍຊົມເຊີຍ. ຫຼາຍຄອບຄົວອາດຈະບໍ່ເຫັນຄວາມສຳຄັນໃນສ່ວນນີ້. ເວລາທີ່ຢາກສອນລູກ ຫຼືວ່າຢາກໃຫ້ລູກປ່ຽນແປງພຶດຕິກຳໃດໜຶ່ງ, ພໍ່ແມ່ມັກຈະເນັ້ນໄປທີ່ຂໍ້ຜິດພາດ ຫຼືວ່າຂໍ້ບົກຜ່ອງຂອງລູກ. ແຕ່ໃນທາງຈິດຕະວິທະຍາ, ຄົນເຮົາຢາກປ່ຽນແປງ ຫຼືວ່າຢາກປັບປຸງຕົວເອງໄປໃນທາງທີ່ດີຂຶ້ນ ເມື່ອເຂົາແນມເຫັນຂໍ້ດີຂອງຕົວເອງ. ເພາະສະນັ້ນ, ສິ່ງທີ່ພໍ່ແມ່ຄວນເຮັດກໍຄື ພະຍາຍາມແນມຫາຂໍ້ດີຂອງລູກໃຫ້ຫຼາຍໆ, ພະຍາຍາມຍ້ອງຍໍຊົມເຊີຍໃນສິ່ງທີ່ເຂົາຕັ້ງໃຈເຮັດ, ເຂົາພະຍາຍາມເຮັດ, ເຂົາລົງມືເຮັດ, ເຖິງແມ່ນວ່າຈະບໍ່ປະສົບຜົນສຳເລັດເທື່ອກໍຕາມ. ຕົວຢ່າງວ່າ ເວລາທີ່ລູກຕັ້ງໃຈຮຽນ, ຕັ້ງໃຈໄປໂຮງຮຽນທຸກມື້, ແຕ່ວ່າຜົນການຮຽນຂອງລູກຍັງບໍ່ດີເທົ່າທີ່ພໍ່ແມ່ຕ້ອງການ. ສິ່ງທີ່ພໍ່ແມ່ຈະຕ້ອງເຮັດກໍຄື ຍ້ອງຍໍຊົມເຊີຍໃນຄວາມພະຍາຍາມຂອງລູກ, ຊົມເຊີຍລູກທີ່ລູກຕັ້ງໃຈໄປໂຮງຮຽນທຸກມື້, ຊົມເຊີຍລູກທີ່ລູກຕັ້ງໃຈເຮັດວຽກບ້ານທຸກມື້. ສິ່ງນີ້ຈະເປັນແຮງຈູງໃຈ ຫຼືວ່າເປັນກຳລັງໃຈທີ່ເຮັດໃຫ້ລູກຢາກພັດທະນາຕົວເອງຂຶ້ນໄປເລື້ອຍໆ ແລະ ຈະເຮັດໃຫ້ເຂົາຮູ້ສຶກມີຄຸນຄ່າ, ມີຄວາມພູມໃຈໃນຕົວເອງເພີ່ມຂຶ້ນ. ທັງສາມທັກສະທີ່ເຮົາແບ່ງປັນກັບພໍ່ແມ່ຢູ່ໃນຄລິບນີ້ ຈະເປັນພື້ນຖານທີ່ເຮັດໃຫ້ພໍ່ແມ່ສາມາດສ້າງລູກໃຫ້ເປັນຄົນທີ່ເຫັນຄຸນຄ່າໃນຕົວເອງ, ເຫັນຄວາມສຳຄັນ ແລະ ຮູ້ສຶກພູມໃຈໃນຕົວເອງ, ເພື່ອທີ່ຈະໃຫ້ເຂົາສາມາດພັດທະນາຕົວເອງກ້າວໄປສູ່ການເປັນຜູ້ໃຫຍ່ທີ່ມີຄວາມສາມາດໃນການຈັດການຊີວິດ ແລະ ມີຄວາມຮັບຜິດຊອບຕໍ່ຕົວເອງໄດ້.